ວງລຽງກັນເລີຍ. ມືເຈົ້າອອກເດີ ບີບີ. ອອກໂມງນີ້ລົດຈະຕິດແຖວສີໄຄ ລົດຕິດຫຼາຍ. ໂອ້ຍ ລົດຕິດ. ຮອດວັງວຽງຈັກໂມງເນາະມື້ນີ້ເນາະ? ຕິດໄຟແດງ ຫາກໍອອກມາຮອດຕະຫຼາດອອດຊີ ໜອງແຕ່ງ ລົດຕິດຢູ່ປະມານເຄິ່ງຊົ່ວໂມງ ຫາຊິຮອດນີ້. ເຂົ້າໄປເຕີມນ້ຳມັນກ່ອນ ປຕທ. ເຕັມຖັງ. ເຂົ້າໄປຊື້ອາຫານ ເບິ່ງອາຫານກິນໄປນຳລົດເລີຍ ອອກຄ່ຳເດ້. ອາຫານສຳເລັດຮູບ. ເອົາຫຍັງ? ກິນຫຍັງ? ກະເພົາໄກ່. ໄດ້ຫຍັງ? ສາມຢ່າງ. ໄດ້ ຊອກເຄື່ອງດື່ມກິນໄປກັບລົດ. ໄກ່ ເລືອກນ້ຳ. ເລືອກນ້ຳຫຍັງ? ເບິ່ງກ່ອນ. ເອົາເບີດີ້ອັນຂັບໄກ ຢ້ານໂຊເຟີເຫງົານອນ. ເອົານ້ຳດື່ມນຳ ເອົານ້ຳດື່ມ. ນ້ອຍກໍໄດ້ເນາະ. ກາງນະ ສາມ ກາງ. ກິນເລ່ນ. ແກະ ໄດ້ອາຫານ 72,000 ກີບ. ອາຫານຍັງບໍ່ໄດ້ຫລອ? 99,000 ກີບ. ມາແລ້ວ ມາແລ້ວ. ໂອເຄ. ໂອ້ ບາດນີ້ນະ ວັງວຽງ. ເອີຍ ເດີນທາງຍາວ. ຈັກໂມງຊິຮອດວະ? ຈັກໂມງເດ? 9 ໂມງ 9 ໂມງປາຍ 9 ໂມງປາຍເນາະ. ນີ້ຂຶ້ນພູແລ້ວ ຂຶ້ນມາເທິງພູແລ້ວ. ມາກາງຄືນຕ້ອງຊຳນານທາງ ອັນຕະລາຍເດ້. ຄົນບໍ່ດຶງ. ເຈີໝູ່ບ້ານແລ້ວ. ຮ້ານນ້ອຍຫຼາຍເນາະ ແຕ່ຮ້ານຜູ້ສາວຕິ. ກຳລັງຈະອອກຈາກໝູ່ບ້ານເຂົ້າພູອີກ. ຈະເຂົ້າ ອັນນີ້ສາມແຍກຫີນເຫີບ ກຳລັງຈະຂ້າມຂົວຫີນເຫີບ. ຊິໄປຮອດວັງວຽງ ຕ້ອງໄດ້ຂ້າມຂົວນີ້ກ່ອນ. ນ້ຳໃຫຍ່ເຕີບເນາະ ກວ້າງໆ ນີ້. ແລ້ວລ້ຽວຊ້າຍໄປຫີນເຫີບ ຂີ່ຕົງໄປລະວັງວຽງ. ອັນຕະລາຍ ລົດໃຫຍ່ຂີ່ກາງຄືນຕ້ອງໄດ້ລະວັງເດີ້. ສັດຈວດໆ ມານີ້ ຫຼົບບໍ່ທັນແລ້ວເອີຍ ລະມັດລະວັງ. ເຂົ້າເສັ້ນນີ້ຈະບໍ່ມີໝູ່ບ້ານຄົນເລີຍ ມີແຕ່ພູ ແລະ ປ່າ ສອງຂ້າງທາງບໍ່ມີຫຍັງ. ເຈີລົດບັນທຸກອີກແລ້ວ. ທາງນ້ອຍຕ້ອງໄດ້ຂີ່ນຳກົ້ນກັນ ແຊງບໍ່ໄດ້ ແຊງໄດ້ລະ ແຊງໄດ້ລະ ໄປເວີຍ. ໂອ້ ມີລົດຈັກທ່ຽວເສີຍ. ຄ່ອຍໆ ຄ່ອຍໆ. ອັນນີ້ຮອດທ່າເຮືອແລ້ວ ຕະຫຼາດຂອງຝາກ ຫ້ວຍປາມ່ອນໜຶ່ງ ໃກ້ລະ ຫ້ວຍປາມ່ອນສອງ ເອີ ປາມ່ອນບໍ່ເຫັນ ນີ້ລະມາ ເອີ ນີ້ແມ່ນຕະຫຼາດຂອງຝາກ ຈຸດຂອງຝາກ ຈຸດທີໜຶ່ງ ຕົວເມື່ອກີ້ແມ່ນຈຸດທີສອງ ເຂົາເຮັດໃໝ່ ແຕ່ຕົວນີ້ມີຄົນຂາຍຫຼາຍ. ຮ້ານເບຍຫ້ວຍໝໍ້ຕິ ທ່າເຮືອ ບໍ່ແມ່ນຫ້ວຍໝໍ້ ທ່າເຮືອໃໝ່ເຊີ. ນີ້ຫ້ວຍປາມ່ອນຕິບໍ ຫ້ວຍໝໍ້ຫວາ ຫ້ວຍໝໍ້ໜຶ່ງ. ທີ່ບ້ານຢູ່ ນອນພຸ້ນລະ ເອົາແບບປິດຕູ້ກັນເນາະ ຫ້ວຍໝໍ້ ມັນຄືວ່າແມ່ມັນໄປກິນເບຍ. ອອກຈາກຫ້ວຍໝໍ້ອີກປະມານ 20 ປາຍກິໂລ ກໍຮອດເມືອງວັງວຽງ. ເດີນທາງຕອນກາງຄືນຈະບໍ່ເຫັນວິວອີ່ຫຍັງເນາະ ເຫັນແຕ່ໄຟລົດ ເນາະ ແບບທຳມະຊາດ ທຳມະຊາດ ໄຟລົດ ແລ້ວກະອີ່ຫຍັງ ໄຟລົດ ແລ້ວກະຄວາມມືດ ບໍ່ມີຫຍັງເລີຍ. ຄັນກັບຕອນເຊົ້າຈະເຫັນວິວ ຈຸດ ວິວງາມ ວິວງາມ ມື້ນີ້ເດີນທາງມານຳກັນສາມຄົນ. ດຽວໃກ້ຈະຮອດລະ ຈັກໜ່ອຍ. ເດີນທາງມານຳກັນສາມຄົນນີ້ ມີມິສເຕີອາຣີເປັນໂຊເຟີ ແລ້ວກະອ້າຍໄກ່ເປັນຄົນນັ່ງ ແລ້ວກະຕາກ້ອງເນາະ ເປັນຄົນເກັບພາບ. ຕາກ້ອງນີ້ຊື່ວ່າຈັ່ງໃດຫວາ? ຊື່ຕ້າເນາະ. ເອົາ ແຊງກັນຂຶ້ນໄປ. ໂອ້ ເຈີຂົວແຊງບໍ່ໄດ້. ເບິ່ງມັນຊິແຊງກັນຈັ່ງໃດ. ລົດຕູ້ນີ້ມັນຕັ້ງສຳຄັນເດ້ ເຫັນບໍ່? ເຫັນບໍ່? ລົດຕູ້ ລົດຕູ້ນີ້ ລົດຕູ້ບໍ່ ລົດເມບໍ່ນີ້ ພວກລົດໂດຍສານນີ້ມັກແຊງ ອັນຕະລາຍເດີ້ພວກນີ້ ຢ່າໄປໃກ້ມັນ. ອັນລົດຕູ້ແຊງບໍ່ວ່າດອກ ລົດເມອັນຍາວນີ້ໄປແຊງ. ແມ່ນ ເຈີລົດຂົນສົ່ງຈະມີທຸກໆຊ່ວງໄລຍະທາງ ຈະເຈີຕະຫຼອດ. ມາທາງໄລຍະນີ້ຈະມີແຕ່ຫົນທາງທີ່ກຳລັງແປງໃໝ່ ເຂົາກຳລັງຈະເຮັດທາງດ່ວນ. ລົດໄຟຍິບຍັບຍິບຍັບຢູ່ນີ້ ໂຮງງານຊີມັງ 2 ວັງວຽງ ເນີ້ຍ ໂຮງງານຜະລິດຊີມັງລາວ. ອັນນີ້ກຳລັງກໍ່ສ້າງເຮັດທາງລົດໄຟ ແລ້ວນີ້ຊິ ໂອ້ຍ ໄປເກັບທາງດ່ວນຫວາ? ອັນນີ້ແມ່ນທາງດ່ວນ. ງາມຢູ່. ບໍ່ຮູ້ວ່າເຂົາເຮັດຫຍັງ. ໂອ້ ມັນເຮັດທາງອັນນັ້ນຕິ ເຮັດທາງດ່ວນອັນນີ້ນະ ເຮັດ ສະພານຕິບໍ ຂ້າມຕິບໍ? ນີ້ເດ້ ສະພານຂ້າມອັນນີ້ເດ້ ເປັນຂົວນະ ລາງລົດໄຟນີ້ເດ້ ຂົວ ຂົວລາງລົດໄຟ ຂົວລາງລົດໄຟ ນີ້ເດ້ ເຫັນບໍ່? ລາງລົດໄຟ. Welcome to ວັງວຽງ ບໍ່ເຫັນຫຍັງເລີຍ ມືດຕຶບ. ມີລົດປ້າຍບໍ່? ປຕທ ຢູ່ນີ້ລະ ຄືບໍ່ເປີດ? ປ້ຳຫຍັງ? ປ້ຳກໍເປີດຕິດກັນແທ້ວະ. ເຮັດ Walking Street ໄດ້ນີ້ນະ Walking Street ດົນແລ້ວ ດົນແລ້ວ. ຮອດແລ້ວເດີ ວັງວຽງ Walking Street ພັດທະຍາລາວ. ມີຫຍັງມັນປິດໄວແທ້ 10 ໂມງຫຍັງກໍປິດລະ Walking Street ມັນປິດໄວແທ້. ແຕ່ຫ້າມເບຍ. ເຂົ້າມາໂຕເມືອງວັງວຽງແລ້ວ. ສາວເກົາຫຼີຫວາ? ສາວເກົາຫຼີ. ສັງເກດມີແຕ່ນັກທ່ອງທ່ຽວເກົາຫຼີມາຫຼາຍ. ເບິ່ງປ້າຍແຕ່ລະຮ້ານມີແຕ່ພາສາຈີນບໍ ເກົາຫຼີບໍ ແຕ່ກີ້ມີແຕ່ພາສາອັງກິດ. ນີ້ມາດີຢູ່ ເຫັນບໍ່ທາງນັ້ນ? ໂຣຕີ ໂຣຕີ. ຮ້ານເຝີເຂົ້າປຽກຕອນເດິກກໍມີ ກິນເຝີເຂົ້າປຽກກໍໄດ້. ດຽວນີ້ແຫຼະ ດຽວນີ້ແຫຼະ. ເອີຍ ຜູ້ສາວຝຣັ່ງ ຜູ້ສາວຝຣັ່ງ ສາວຝຣັ່ງ. 24 ຊົ່ວໂມງຕິບໍຢູ່ນີ້? ເຫັນໄໝ? ຮ້ານແຖວນີ້ເຂົາປິດບໍ່? ປິດ ປິດແລ້ວເນາະ. ບໍ່ເກີນ 12 ໂມງດອກເນາະ. ເດິກມາກໍເຫຼືອແຕ່ຮ້ານເຂົ້າປຽກ. ຕິ່ມຊຳກໍມີ. ໂອ້ ຕົວນີ້ຄັກ ຕົວນີ້ ນີ້ຄັກຫຼາຍ. ດຽວນີ້ເນາະ ໄປທາງນັ້ນ. ອ້າວ ຕົວນີ້ນະ ໂຮງແຮມອຳຣີ. ຄລິບນີ້ກໍຈົບເທົ່ານີ້ກ່ອນເດີ ມາຮອດແລ້ວວັງວຽງ. ຖ້າມັກກໍກົດໄລ ກົດ Subscribe ໃຫ້ແດ່ເດີ. າງໜ້າເຮັດຄລິບດີໆອອກມາໃຫ້ເບິ່ງອີກ. ມືໃໝ່ເດີ ອັນນີ້ຫາກໍຮຽນເຮັດລົງຢູທູບ ຕັດຕໍ່ບໍ່ເກັ່ງ ຖ່າຍບໍ່ເກັ່ງ ກໍບໍ່ວ່າກັນເດີ. ຝາກໄວ້ກັບຄລິບເດີນທາງວັງວຽງຕອນກາງຄືນເນາະ. ໂອເຄ ບາຍ.